ບາຍດີ ມື້ນີ້ມາພົບກັບຂ້າພະເຈົ້າ ແຕກ ໄຊຍະວົງສາ ແລະ ສຸກສັນ ບຸນທະວົງ. ພວກເຮົາເປັນນັກສຶກສາຢູ່ທີ່ວິທະຍາໄລກະສິກຳ ແລະ ປ່າໄມ້ບໍລິຄຳໄຊ ຮຽນສາຂາສັດຕະວະແພດ ປີ 2 ລຸ້ນ 2. ໂດຍ ມື້ນີ້ເຮົາຈະມາສາທິດວິທີການປະຖົມພະຍາບານສັດເບື້ອງຕົ້ນ ເມື່ອສັດເກີດອຸບັດຕິເຫດຈະເປັນແນວໃດນັ້ນ ໄປຕິດຕາມ ແລະ ໄປຊົມພ້ອມກັນເລີຍ. ກ່ອນອື່ນເນາະ ເຮົາກະຈັບນ້ອງໝາຂຶ້ນນອນຕະແຄງ ແລ້ວເອົາເບື້ອງທີ່ເຮົາຈະເຮັດບາດແຜນັ້ນຂຶ້ນເທິງ. ກ່ອນອື່ນເຮົາກະຈະເອົາໄມ້ ຫຼືວ່າເປັນກະດາດທີ່ແຂງເນາະ ເອົາມາໃສ່ຂາຂອງນ້ອງໝາ ແລ້ວເອົາສຳລີໃສ່ ເພື່ອບໍ່ໃຫ້ມັນສຽດສີ ຫຼືວ່າເຮົາໃສ່ເພື່ອໃຫ້ມັນນຸ້ມ. ແລ້ວພັນດ້ວຍຜ້າປັ້ງ. ເຮົາຈະພັນໄປເລີຍເນາະ ພັນອ້ອມ. ແລ້ວພັບສ່ວນທີ່ເຫຼືອຂຶ້ນມາ. ເຮົາຈະບໍ່ພັນແຮງ ເຮົາພັນເບົາໆ ເພື່ອບໍ່ໃຫ້ຕີນອັກເສບ ຫຼືວ່າເຈັບ. ສຸດທ້າຍເນາະ ເຮົາຈະປິດດ້ວຍສະກັອດໜຽວເນາະ ປິດໄວ້ເພື່ອບໍ່ໃຫ້ຜ້າປັ້ງນັ້ນຫຼຸດອອກ. ມາຮອດນີ້ການນຳສະເໜີຂັ້ນຕອນການປະຖົມພະຍາບານສັດເບື້ອງຕົ້ນຂອງພວກເຮົາກໍໄດ້ຈົບລົງ. ຂໍຂອບໃຈ.